ຊື່ນົວ. ນົວ. ສາວນົວ. ນີ້ ມີອັນແນວກິນກະແບ່ງໄປໃຫ້ບໍ່? ແມ່ນ. ໂຮງຮຽນ ເຫັນ. ເຫັນເນາະ. ເຫັນບໍ່? ໝູ່ບໍ່ທ້ວງ ຮູ້ຈັກຄວາມຫຼາຍ. ຖືວ່າສາວຊົນນະບົດນີ້ເປັນສາວທີ່ວ່າບໍ່ໄດ້ປັ້ນແຕ່ງ. ລູກສາວກົກໄດ້ພີ່ນ້ອງເອີຍ ເດີນທາງລະວັງໂຕ. ປ່ອຍລອຍເນາະ. ປ່ອຍລອຍ. ເບິ່ງ ເບິ່ງຊິປູນ. ຊື່ເຈົ້າ ຊື່ນົວເນາະ. ຊື່ນົວ. ຈື່ບໍ່? ໄປເຈີຢູ່ເດລະປຶບເດ. ອ້າຍຖາມເອົາເຟສເຈົ້ານຳນັ່ງນີ້ແຫຼະ ນັ່ງດັນ. ຊິໄປຫຼິ້ນຊິເລີນີ້? ຊິໄປເຮືອນນາຍ. ໄປເຮືອນນາ ນາຍ. ໂອ້ ເຮືອນແມ່ນາຍ. ໂອ້ ເຈົ້າບໍ່ປັດເຮືອນຢູ່ນະ? ແມ່ນ. ກວາດເດີ່ນບ້ານນະເນາະ. ເຮືອນເຈົ້າຢູ່ໃສ? ຢູ່ນັ້ນບໍ່? ຫຼັງແຄມທາງເລີຍ. ສະບາຍດີຜູ້ສາວ. ສະບາຍດີ. ຍັງຮຽນໜັງສືຢູ່? ລາວບໍ່ໄດ້ຂີ້ອາຍໃດ. ບໍ່ໄດ້ຂີ້ອາຍເນາະ. ຊື່ແນວໃດກໍນະ? ຊື່ນົວ. ນົວ. ສາວນົວ. ເຈົ້າບໍ່ກວາດເຮືອນວັບໆມື້ກີ້ນີ້? ແມ່ນ. ໂອ້ ກວາດວັບໆອີກ. ຍັງຮຽນໜັງສືຢູ່ບໍ່ນະ? ແມ່ນ. ໂອ້ ຮຽນຢູ່ໃສ? ຮຽນຢູ່ຈຸດຊົງພະບັງ. ໂອ້ ຢູ່ພະບັງນີ້. ປີນີ້ຫ້ອງເລີຍແຫຼະ? ມ.4. ມ.4 ຈົບໄປປີນີ້ເນາະ. ທ່ຽວເອົາບໍ່? ຈົບມັດທະຍົມຕອນຕົ້ນ. ບໍ່ ໄປນອນຢູ່ພຸ້ນ. ໄປນອນຢູ່ພຸ້ນເລີຍ. ວັນສຸກລະມາ. ໂອ້ ວັນສຸກລະມາ ຄືມື້ນີ້ລະມາແຫຼະເນາະ. ໂດຍ. ຢູ່ກັນຈັກຄົນຢູ່ເຮືອນ ຫຼາຍຄົນບໍ່? 10 ຄົນ. ໂອ້ 10 ຄົນ. ເຈົ້າເປັນລູກສາວຜູ້ທີເທົ່າໃດ? ສາວກົກ. ລູກສາວກົກເລີຍ. ແມ່ນ. ອະດອກແພງຂະໜາດເລີຍແຫຼະ. ເນາະ ລູກສາວກົກ. ອາຍຸຈັກປີແລ້ວນະ? 17 ປີນີ້. 17 ປີນີ້ເນາະ. ປີໜ້າກໍ 18 ໂອ້ ອັນນັ້ນບໍ່ພໍ່ນະແມ່ນບໍ່? ແມ່ນ. ໂອ້ ພໍ່ເຖົ້າເດ້ເນາະ. ລູກສາວກົກ. ກຳລັງຊິໄປເຮືອນອັນນັ້ນ ເຮືອນນາຍເພິ່ນວ່າເນາະ ກໍເລີຍພາກັນລັດສອບຖາມຊະກ່ອນ ມື້ໜ້າຈັ່ງໄດ້ມາເວກ. ໄປຊອຍເວກເຂົາຢູ່ຫັ້ນແຫຼະເນາະ. ໄປແມ່ນບໍ່? ຄືຊິໄປ. ໂອ້ຍ ເດີເນາະ. ໂດຍ. ອີຫຍັງ? ເຂົາເຈົ້າຈ້ຳຜີເດ້ມື້. ໂອ້ ຈ້ຳຜີຢູ່ນີ້. ໂອ້ ບໍ່ ເຂົາເຈົ້າຫິ້ວເຂົ້າໄປນະບໍ່? ແມ່ນ. ໄປຊ່ວຍແມ່ນບໍ່? ເຂົາເຈົ້າເຮັດອີຫຍັງນະ? ເຮັດງານຈ້ຳຜີ. ຈ້ຳມາໂບນ ຈ້າໂບນ. ຈ້າໂບນ. ເປັນເຮືອນຂອງບຸກຄົນບໍ່? ແມ່ນ. ບໍ່ແມ່ນລວມເນາະ? ບໍ່. ໂອ້ ເຮືອນບຸກຄົນ. ອັນນີ້ກຳລັງຊິໄປຊ່ວຍວຽກບໍ່? ບໍ່ ຊິໄປທາງໜ້າ ຊິໄປຕັກນ້ຳໃຫ້ຫຼານ. ຕັກນ້ຳ ໂອ້ ໄປຕັກນ້ຳໃຫ້ແມ່ນາຍ. ໂດຍ. ຕັກນ້ຳໃຫ້ແມ່ນາຍ. ໂອ້ ດູເນາະ. ແມ່ນາຍນີ້ກໍຄືເປັນແມ່ຂອງພໍ່ບໍ່ ຫຼືຂອງແມ່? ຂອງແມ່. ຂອງແມ່. ຍາໝູ. ຍາໝູ. ແມ່ເຖົ້າເນາະ. ແມ່ນ. ສະບາຍດີພໍ່ເຖົ້າ. ໂອ້ ໄປຕັກນ້ຳເນາະ. ອັນນີ້ລະຊິໄປຊ່ວຍອັນແມ່ນາຍເພິ່ນວ່າເນາະ ຊິໄປຊ່ວຍ. ໄກບໍ່ ເຮືອນຫຼັງໃດ? ກໍບໍ່ໄດ້ໄກ. ແຄມທາງນີ້? ບໍ່. ເຂົ້າໃນພຸ້ນ. ແມ່ນ. ລີບໆເຂົ້າໃນ. ວ່າໄປຕັກນ້ຳ ຕັກຢູ່ທາງໃດ? ຕັກທາງພຸ້ນ ທາງພີ້? ບ່ອນຫັ້ນແຫຼະ ບ່ອນເຮືອນຕາມທາງ. ຕາມທາງນີ້ແຫຼະ. ໂອ້ຍ ໄປນຳໄດ້ບໍ່? ຢາກໄປເຫັນເຈົ້າຕັກນ້ຳ ໄດ້ເນາະ. ເອົາໄປຊະ ຄັນນັ້ນໄປເລີຍໄດ້ຊະນະ. ເອົາ ດຽວຊິຕາມນ້ອງສາວເພິ່ນໄປ. ນົວ ຄ້າຍໆຄືກັນເນາະ. ຕັກນ້ຳ ໄກບໍ່? ລັດນີ້ບໍ່ ຫຼືວ່າຊື່ເລີຍ? ບໍ່. ໂອ້ ທາງນີ້ເນາະ. ຕອນແລງວັນສຸກແລ້ວແມ່ນມາແມ່ນບໍ່? ໂດຍ. ນີ້ພີ່ນ້ອງ ຮະ ຜູ້ເນາະ ຜູ້ ປໍ ຜູ້ ມີກິລາພື້ນບ້ານນີ້ພີ່ນ້ອງ ເຕະໂຕ້. ໄປຕັກນ້ຳໃຊ້ ຕັກນ້ຳກິນນະ. ຕັກນ້ຳກິນ ມີກິລາ ຍ່າງເຂົ້າມາໄດ້ເດ້ ນີ້ນະ ລົດມາ. ນີ້ ບ້ານນີ້ເປັນບ້ານໃຫຍ່ເຕີບເນາະ. ມີບັນຍາກາດຍາມແລງກໍຈະມີຄົນມາເຕະກະຕໍ້ເນາະ ມານັ່ງຫຼິ້ນເຕັມເລີຍ. ເຈົ້າໄປຕັກນ້ຳໃຫ້ແມ່ນາຍເຈົ້າທຸກມື້ບໍ່? ແມ່ນ ຫັ້ນຮອດວັນສຸກກໍຊິຕັກໃຫ້. ໂອ້ ວັນສຸກລະມາຕັກໃຫ້. ໂອ້ ສະແດງວ່າເປັນຫຼານສາວທີ່ມີຄວາມກະຕັນຍູພີ່ນ້ອງເນາະ ຈະໄປຕັກນ້ຳໃຫ້ແມ່ເຖົ້າ ຄືໃຫ້ແມ່ນາຍເພິ່ນທຸກມື້ເນາະ. ລາວບໍ່ມີຫຼານບໍ່? ມີຫຼານສາວ ແຕ່ວ່າຫຼານສາວນ້ອຍ. ໂອ້ ຍັງນ້ອຍ. ໂອ້ ແລ້ວເຈົ້າຕ້ອງໄດ້ໄປຊ່ວຍ. ແມ່ນ. ບັດແນວຢູ່ແນວກິນເດ້ສະ? ລາວແຕ່ງເອງ. ຮະ? ປ້າລາວເຮັດກິນເອງ. ເຮັດກິນເອງ. ແມ່ນ. ໂອ້ ມີອັນແນວກິນກະແບ່ງໄປໃຫ້ບໍ່? ແມ່ນ. ມີແນວກິນ ມີຫຼາຍກະຊິແບ່ງໃຫ້. ຄັນມີລະແບ່ງໃຫ້ ຄັນບໍ່ມີລະແລ້ວ. ໂດຍ. ເນາະພີ່ນ້ອງ ຄັນວັນເສົາວັນທິດນີ້ ເຈົ້າມາຈາກໄປເຂົ້າໂຮງຮຽນແລ້ວ ຖ້າເຈົ້າໄປເຮັດອີ່ຫຍັງວັນເສົາວັນທິດ? ເຮັດວຽກຫຍັງ? ຖາງໄຮ່ແລ້ວໆ ກະຊິໄປເກັບໄມ້ ເພາະວ່າເຂົາຈູດແລ້ວເດ້. ໂອ້ ຖາງໄຮ່ແລ້ວ ແລ້ວກະຊິຈູດແລ້ວ ແລ້ວກະຊິໄປເກັບໄມ້. ໂດຍ. ໂອ້ ແລ້ວກະກອງ ແລ້ວກະກຽມຈູດອີກ ແມ່ນບໍ່? ຢູ່ໃສ ເຮືອນຫຼັງໃດ? ນີ້ບໍ່? ນີ້. ໂອ້ ນີ້ຫຼັງແມ່ເຖົ້າເພິ່ນເຮັດກິນນີ້ເນາະ. ລາວມີເຫັດ ໄດ້ເຫັດໄດ໋ ແມ່ເຖົ້າຂອງນ້ອງນົວເນາະ. ລາວໄດ້ເຫັດ ຕາມຫຼານສາວມາເຮືອນ. ເຖົ້າເອີຍ ມາອີກແລ້ວໄດ໋. ເດີແມ່ເຖົ້າເດີ. ໂອ້ ຫຼານສາວນີ້ມາຕັກນ້ຳໃຫ້ບໍ່ ແຕ່ລະມື້ນີ້? ໂອ້ ນີ້ ນີ້ຄືເຮືອນເພິ່ນ. ໂອ້ ເບິ່ງງົວຄືຊິຫຼາຍເນາະ ເບິ່ງມີແຕ່ຂີ້ງົວເຕັມໝົດເລີຍນີ້ ຄືຊິແມ່ນງົວຫຼາຍພີ່ນ້ອງເອີຍ. ນີ້ ອັນນີ້ຄືເຮືອນເພິ່ນ. ໄປຕັກຢູ່ໃສນ້ຳນີ້? ໂອ້ ຢູ່ພຸ້ນບໍ່? ອັນນີ້ບໍ່ແມ່ນາຍນະ? ບໍ່ແມ່ນຕິ? ນີ້ບໍ່ແມ່ນາຍ? ບ້ານສວນ ຫ່ານ ຂຶ້ນເທິງເຮືອນແລ້ວໄດ໋ບັດນີ້ໄດ໋. ໂອ້ ເຈົ້າຄືໄດ້ອາຫານດີແທ້ແມ່ເຖົ້າ ໄດ້ອາຫານດີເນາະ. ປາໂຕນີ້ຄືຫຍັງ? ປາໂຕນີ້ຄືລູກຫຍັງວະ? ລູກຮວກ ບໍ່ແມ່ນອັນນີ້ ໂຕຫຍັງວະ? ມັນໃຫຍ່ໆນີ້ຄັກເດ້. ລູກກົບບໍ່? ລູກເຂັດ ລູກໂຕນີ້ເລີຍບໍ່? ລູກໂຕນີ້ເລີຍບໍ່? ນີ້ ບໍ່ແມ່ນ ບໍ່ແມ່ນບໍ່? ຫຍັງນ້ອງນົວນັ້ນນະ? ພາສາເຈົ້າເອີ້ນຫຍັງນາງນົວນີ້? ນ້ອງສາວ ນີ້ໂຕໃຫຍ່ໆນີ້. ຢາບໍ່? ແມ່ນ. ຮະ? ຢາຂຽວ. ໂອ້ ເວົ້າຄົນລະເລື່ອງ ເວົ້າເລື່ອງລູກຮວກພີ້. ນີ້ໆ ລູກຮວກນີ້ ລູກຮວກໂຕຫຍັງອັນນີ້? ລູກກົບບໍ່? ລູກສຳພາດ. ຮະ? ກ່ອນກວດ ກ່ອນກັນກີ້ ກ່ອນກວດ ກ່ອນກວດບໍ່? ກວດ ຂຽດເນາະ. ໂອ້ຍ ຄັກອີ່ຫຼີພີ່ນ້ອງນີ້. ນີ້ ລູກຂຽດຄືໃຫຍ່ເນາະ. ທັງເຫັດ ຂຽດ ຂຽດ ພ້ອມ ລູກຂຽດ ລູກຂຽດ. ມັນຈະຄືໂຕນັ້ນເນາະ ໂຕໃຫຍ່ໆນະ ມັນຢູ່ເທິງພູຫັ້ນນະ ຄ້າຍໆລູກກົບ. ອັນນີ້ນະ ກົດຕະມາວ. ກົບມັນບໍ່ໄດ້ດຳປານນີ້. ກົດຕະມາວນະ. ກົດຕະມາວ ແປວ່າຫຍັງກົດຕະມາວ? ກົບຫີນ. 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 ອະດັກນາຍຕະເມລະ ດັກອັນນາຍເດ້. ອະດັກກັນເດີ ອະດັກນາຍຈັງໄຣ ກວດນະ ອະດັກນະ ອະດັກພຸງນະ. ມັນເປັນຂຽດຫີນ. ຂຽດຫີນເນາະ. ໂອ້ ມັນຊິຈັບຢູ່ຕາມໜ້າຜາຫຼາຍໆດອກຂຽດ. ກິນບໍ່ເມົາບໍ່ນີ້? ອໍ ໂຕອາຫານນີ້ເນາະ ຄັກຂະໜາດເລີຍນີ້ນະ. ອັນນີ້ເຈ້ຍກໍ ໂອ້ ຄັກໆໆ ພີ່ນ້ອງເອີຍ ຕ້ອງມາຕັກໃຫ້ ໄປ ໄປ ນີ້ນະ ໄປແຫຼະ ຢ່າເດີນ. ໄປຕັກທຸກມື້ເນາະ. ທຸກມື້ລາວຕ້ອງໄປຕັກນ້ຳພີ່ນ້ອງ. ນີ້ ມື້ນີ້ໄດ້ບັງເອີນມາເຈີເພິ່ນ ກໍເລີຍແວະມາຖ່າຍທອດວິຖີຊີວິດນ້ອງສາວເພິ່ນ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ໄປທາງໃດ? ທາງພີ້ບໍ່? ໂອ້ ຕ້ອງໄປແບບນີ້ບໍ່? ຫາບພ້ອມ ຫິ້ວພ້ອມ. ແມ່ນ. ໂອ້ ຫຼານລາວຍັງນ້ອຍເນາະ. ໂອ້ ບົ້ນໄປຈັ່ງຊີ້ໂລດເນາະ ມີທາງໄປລະໄປໂລດເນາະ. ເຂົາເຈົ້າໄປຫາກິນ ໄປຫາຢູ່ພູພຸ້ນບໍ່? ແມ່ນ. ໂອ້ ໄປເທິງພູພຸ້ນເລີຍເນາະ ຈຶ່ງໄດ້. ບ້ານເຮືອນນີ້ຕິດໆກັນເລີຍເນາະ ລ້ຽງໝູ ລ້ຽງແບ້ ລ້ຽງເປັດ ລ້ຽງໄກ່ ພີ່ນ້ອງເອີຍ. ໃນມືນ້ອງນົວນະ ບໍ່ໄດ້ຊື້ເອົາໃດ ໂຕນີ້ນະ ເຮັດຈາກອັນບັງຈອງເລີຍ. ທາງໃດ? ນີ້ບໍ່? ຢູ່ນີ້ບໍ່ນາງ? ໂອ້ ຢູ່ນີ້ ຢູ່ນີ້ ຍ່າງຕາມໜ້າຕາມຫຼັງແລ້ວເຮົານີ້. ໂອ້ ຢູ່ໃກ້ໆນີ້ໂລດ ໄຄເນາະ. ເຈົ້າມາຕັກຄູ່ມື້ບໍ່ນາງ? ມື້ໄປໂຮງຮຽນບໍ່ໄດ້ຕັກ. ສຸກເສົາອາທິດເນາະ. ແມ່ນ. ສຸກເສົາອາທິດແລ້ວມາຕັກເພິ່ນວ່າ. ນ້ອງນົວເປັນລູກສາວກົກ ສະແດງວ່າວຽກເຮືອນການຊານນີ້ ນ້ອງເລີຍເນາະເປັນຫຼັກເນາະ. ແມ່ນ. ໂອ້ ແຕ່ວ່າພໍ່ແມ່ກໍຍັງໜຸ່ມຢູ່ເນາະ ແມ່ນບໍ່? ລູກກົກ ສ່ຳນີ້ລູກກົກ ເຂົາເອີ້ນວ່າຮູ້ຈັກວຽກຈັກງານພີ່ນ້ອງ ວຽກງານເປັນໝົດນີ້. ອັນນີ້ມັນໄຫຼຕະຫຼອດເລີຍບໍ່ນ້ຳນີ້? ແມ່ນ. ໂອ້ ນ້ຳແຕ່ພູພຸ້ນເນາະ. ອັນນີ້ຕໍ່ໃຜຕໍ່ມັນບໍ່ ຫຼືວ່າເຮົາຊື້ທໍ່ນຳກັນມາລະໃຊ້ນຳກັນໝົດ? ຕໍ່ໃຜຕໍ່ມັນ. ໂອ້ ແຕ່ວ່າໃຜຢາກມາຂໍໃຊ້ນຳຜູ້ບໍ່ມີນີ້ກໍໄດ້ເນາະ. ແມ່ນ. ເອົ້າ ກໍຊິມີເວລາຢູ່ດົນຢູ່ພີ່ນ້ອງເອີຍ ເພື່ອນ້ຳຊິເຕັມນັ້ນເນາະ ຊິມີເລື່ອງເລົ່າຫຼາຍຢູ່. ແຕ່ລະມື້ນີ້ໄປຮຽນຢູ່ພຸ້ນແຫຼະ ເອົາຖືອາຫານໄປກິນບໍ່? ບໍ່. ມີແຕ່ໄປຫາຢູ່ພຸ້ນເລີຍ? ແມ່ນ ເຂົາເຈົ້າຊື້ໃຫ້. ອໍ ໂຮງຮຽນກິນນອນ. ໂຮງຮຽນກິນນອນບໍ່? ແມ່ນ ເປັນຊົນເຜົ່າ. ໂອ້ ເປັນໂຮງຮຽນຊົນເຜົ່າເນາະ ໂຮງຮຽນກິນນອນ. ເປັນຫ້ອງ ເອີ້ນວ່າຫ້ອງແຖວເນາະ ຫ້ອງລວມເນາະ. ເປັນໂຮງຮຽນກິນນອນ ນອນຕຽງສອງຊັ້ນບໍ່? ຈະນອນຊັ້ນເທິງບໍ່ຊັ້ນລຸ່ມ? ຊັ້ນລຸ່ມ. ກໍໂຕແຕ່ລະຮ້ອນເນາະລະເນາະ. ຄັນຮ້ອນລະນອນຊັ້ນເທິງ. ຮ້ອນລະນອນເທິງ. ຄັນໜາວນອນລຸ່ມ. ຍາມໜາວລິກລົງ ບໍ່ນາງ. ນອນແລ້ວເຄີຍເຫັນຄົນຕົກບໍ່? ລະເມີລະຕົກ? ບໍ່ເຄີຍ. ບໍ່ມີເນາະ. ໂປ້ ໄປຫາ ເຄີຍຢູ່ບໍ່? ສົມມຸດວ່າອາຫານຢູ່ນັ້ນນະ ກິນຫຼາຍແລ້ວເຮົາເບື່ອ ແລ້ວເຮົາໄປຫາອາຫານກິນເອງ. ເຄີຍ. ເຄີຍເນາະ. ໂອ້ ໄປຫາແຖວໃກ້ໆນັ້ນບໍ່? ແມ່ນ ແຖວໃກ້ໆໂຮງພັກເລີຍ. ໂອ້ ໄປຫາອີ່ຫຍັງ? ໜໍ່ໄມ້. ໜໍ່ໄມ້ ອາຫານຫຼັກແລ້ວເນາະ ໜໍ່ໄມ້ເນາະ. ເປັນຂຽດເປັນຫຍັງເດ້? ເປັນປູເປັນປາເດ້? ຂຽດກະຫາ ປາຫາ. ໂອ້ ໄປຫາແຕ່ມາວ່າ ມີເຮືອນຄົວມີຫຍັງຂ້າງໃນບໍ່? ມີຄົບດອກ. ມ່ວນຢູ່ບໍ່ອີນາງ? ມ່ວນ. ມ່ວນເນາະ. ໄດ້ຮຽນແລ້ວກໍມ່ວນເນາະ. ຈົບ ມ.4 ນີ້ໄປທາງໃດຕໍ່ບາດ? ໄປຮຽນຫຍັງ? ໄປເຊໂປນ. ໂອ້ ຊິໄປເຊໂປນບໍ່? ໂດຍ. ເຂົາເຈົ້າສົ່ງຮຽນແມ່ນບໍ່? ໂອ້ ດີລະ ດີລະ. ໄປຮຽນຢູ່ໂຮງຮຽນຊົນເຜົ່າເຊໂປນ. ຕົວເລກຊົນເຜົ່າເດ້. ເຈົ້າກໍຕັ້ງໃຈວ່າຊິຮຽນເນາະ. ໂດຍ. ຮຽນໃຫ້ຈົບລະ. ຮຽນໃຫ້ຈົບເດີອີຫຼ້າເດີ. ຢ່າຟ້າວ ຢ່າຟ້າວຜົວເດ້. ສ່ວນຫຼາຍນີ້ ສ່ຳເຈົ້ານີ້ເລີ່ມຢາກໄດ້ຜົວແລ້ວເນາະ. ບາງຄົນກໍແຕ່ 14 ແມ່ນບໍ່? ເຂົາບໍ່ໄດ້ຮຽນເດ້. ເອີ ເຂົາບໍ່ໄດ້ຮຽນ ເຂົາເອົາຜົວໂລດເນາະ. ເຈົ້າກໍເຄີຍຄິດຢູ່ບໍ່ນາງວ່າຢາກໄດ້ຜົວ? ບໍ່ເຄີຍ. ໂອ້ ດີແລ້ວ. ດີລະເນາະ ຮຽນໃຫ້ຈົບ ໃຫ້ພໍ່ແມ່ໄດ້ເພິ່ງພາອາໄສ. ຄັນເອົາຜົວແລ້ວກໍຈົບເລີຍ. ເຫັນແລ້ວເດ້ເນາະ ເຫັນແວ່ນແຍງແລ້ວເດ້ເນາະ. ໝູ່ໜຶ່ງໝູ່ເອົາເນາະ ໝູ່ເອົາໄປແລ້ວກໍເຮັດອີ່ຫຍັງ ຄັນເອົາຜົວໄປແລ້ວ ເຮັດໄຮ່ເຮັດສວນແມ່ນບໍ່? ທຸກແລ້ວບັດນີ້ເນາະ. ຕີກັນຜິດກັນ ໄດ້ລູກ ໄດ້ລູກໄດ້ເຕົ້າແຮງຍາກອີກພີ່ນ້ອງເນາະ. ນີ້ ອັນນີ້ຄືສາວຊົນເຜົ່າຜູ້ໜຶ່ງເນາະ ທີ່ເພິ່ນນີ້ກຳລັງໄດ້ຮັບການສຶກສາທີ່ດີ ກໍຄືໄດ້ຮຽນໂຮງຮຽນກິນນອນຂອງຊົນເຜົ່າ ຢູ່ເຂດເມືອງເຊໂປນນີ້ແຫຼະ ຢູ່ໃນເຂດຊົນນະບົດ. ຍາມນັ້ນມາອອກຟືນເຕັມຫຼັງ. ອັນນີ້ໄດ໋ ດຸຂະໜາດເນາະ. ຄັນໄປຢູ່ໃນເມືອງນີ້ ເຂົາວ່າສາວໃນເມືອງເລີຍເຈົ້າໄດ໋ ບໍ່ແມ່ນໄດ້ສາວຊົນນະບົດໄດ໋. ເອີ ຄືໃນເມືອງເລີຍນີ້ນະ. ແບບງາມແບບບໍ່ໄດ້ປັ້ນແຕ່ງເລີຍພີ່ນ້ອງເອີຍ. ບໍ່ໄດ້ທາຫຍັງບໍ່ໜ້ານະ? ໂອ້ ງາມແບບທຳມະຊາດ. ອັນນີ້ແຫຼະເຂົາເອີ້ນວ່າ ເຂົາເອີ້ນວ່າງາມແບບມີສະເໜ່ ງາມແບບ ງາມເນາະ. ແມ່ນ ຍິ້ມກໍງາມ ຂະໜາດບໍ່ຍິ້ມກໍຍັງງາມ. ເອີ ເຫັນບໍ່ ຄົນງາມເດີພີ່ນ້ອງເອີຍ. ໄດ້ເຫັນບໍ່? ໄດ້ເຫັນຄລິບຕົວເອງບໍ່ຢູ່ໂຮງຮຽນ? ເຫັນ. ເຫັນເນາະ. ເຫັນບໍ່? ໝູ່ບໍ່ທ້ວງບໍ່? ໝູ່ແຊວຫຼາຍ ໆ ໝູ່ແຊວຫຼາຍໆເນາະ. ເອີ ລາວເປັນຄົນມີອາຍເດ້. ເອີ ຄັກ. ອໍ ນີ້ ເອົາ ຢຽບຂີ້ນີ້. ອາບນ້ຳບໍ່? ບໍ່. ເອີ ອໍ ຊິເລີ່ມຊິອາບ ເລີ່ມຊິອາບເນາະ. ໃຫ້ອີຫຼ້າຕັກນ້ຳແລ້ວກ່ອນ. ໂອ້ ມາເບິ່ງນ້ອງສາວເພິ່ນຕັກນ້ຳ ຫາບນ້ຳໃຫ້ຍາຍເພິ່ນ. ສັ່ນຕຶດໆໆ ສັ່ນ. ນ້ຳມາແຕ່ພູ ເອົາເມືອນີ້ບໍ່ໄດ້ຕົ້ມເລີຍແຫຼະເນາະ ກິນເລີຍແມ່ນບໍ່? ນ້ຳໄຫຼມາຈາກພູ. ນ້ຳສະອາດເພິ່ນວ່າ. ໂອ້ຍ ສະອາດ ໄຫຼມາແຕ່ເທິງພູເລີຍ. ມີສັດເລີກໆ ເຮົາໄປເລິກໆ ອັນນັ້ນ. ນ້ຳມັນບໍ່ມີສານເຄມີ. ບໍ່ມີເນາະ. ຢູ່ນີ້ເນາະ ມາແຕ່ພູເລີຍເນາະ. ຄັກ ນ້ຳມາຈາກຜາ. ຜາເດ້. ນົມຜາ ນົມຜາ. ນົມຜາບໍ່ນີ້? ໂອ້ ນະ ໄດ້ຫາກໍໄດ້ຍິນເດ້ນີ້. ນົມຜາຄືນ້ຳຕົກຂາວໆນັ້ນບໍ່? ມັນຢາດປັບ ມັນຢາດປັບໆອອກຈາກນົມຜານີ້ ເຂົາເອີ້ນນົມຜາ. ມັນຊຶມ. ເອີ ຫີນຍ້ອຍເດ້ ມັນໄຫຼຊຶມອອກມາ. ຢາກຫຼາຍໆ ແລ້ວມາໂຮມກັນ ມັນໄຫຼລົງມາເປັນນ້ຳເລີຍ. ແມ່ນແຫຼະ. ເຢັນເດ້ເນາະ ເຢັນຄັກຂະໜາດນີ້ເນາະ ແມ່ນບໍ່? ນ້ຳທີ່ເຂົາເຈົ້າຕັກນີ້ພຸ້ນ ໄຫຼມາແຕ່ຜາໜ່ວຍນີ້. ແມ່ນແຫຼະ. ເຂົ້າໄປໃນຈະມີສາຍທໍ່ເຕັມຢູ່ໃນຖ້ຳ. ເຈົ້າກໍເຮັດຢູ່ເຮັດກິນເປັນບໍ່? ເປັນ. ເປັນເນາະ. ໂອ້ ນະ ຄັກແລ້ວຊັ້ນນະ. ໂດຍ. ມື້ເຊົ້ານີ້ນ້ອງເພິ່ນພາໄປຊ່ອຍວຽກ. ໂດຍ. ຄັນບໍ່ຄ່າຊ່ວຍວຽກນີ້ ຊິຫາຊື້ໄກ່ມາໃຫ້ເພິ່ນຕົ້ມສູ່ກິນເນາະ ບໍ່ກໍໄປຫາຊ່ອນປູຊ່ອນປາກໍຄັກຄືກັນເດ້. ມື້ໃດ? ຮະ? ມື້ໃດກໍໄດ້ເນາະ. ຍັງຢູ່ບໍ່ປາ? ມື້ໃດກໍໄດ້ຄັນນ້ອງວ່າງ. ວ່າງ ວ່າງຄູ່ມື້. ວ່າງຄູ່ມື້ບໍ່? ເອີ ໂອ້ ມື້ອື່ນເພິ່ນວ່າຂ້າໄປເຮັດວຽກຊ່ວຍໃຜບໍ່ຈັກ. ເຂົາເຈົ້າເຮັດບຸນບໍ່? ເຮັດຮີດເນາະ. ເຮັດຮີດ. ເອີ ເຮັດຮີດໃກ້ໆນີ້. ສັນຍານໂທລະສັບນີ້ມີຈັກມື້ແລ້ວ? ມີແຕ່ດົນ. ຫາກະມື້ນີ້ແຫຼະ. ຫາກະມື້ນີ້ເປັນເນາະ. ເອີ ເຂົາປິດສັນຍານບໍ່? ແມ່ນ. ບໍ່ໄດ້ມີເດ້. ບໍ່ໄດ້ມີເດ້ ເຂົາປິດສັນຍານ. ບໍ່ໄດ້ເບິ່ງເລີຍເນາະ. ເອີ ໂອ້ ຢ້ານຫາກະຕອນແລງນີ້ເນາະ. ແມ່ນແຫຼະ. ມັນຕ້ອງມີຫຍັງຈັກຢ່າງແຫຼະຊັ້ນນະ. ຈັກວ່າພວກລົດຈົກຕາມທາງນະ ຈົກໄມ້ແລ້ວມັນເກາະສາຍຂາດນະບໍ່ຈັກ. ຢ້ານແມ່ນ. ແມ່ນບໍ່? ວ່າບໍ່ໄດ້ເດ້. ໄດ້ບໍ່ອີນາງ? ອ້າຍຫິ້ວຊ່ວຍບໍ່? ເອົາ ອ້າຍ ແຍ່ ອ້າຍ ໂຊກໄກ່. ເອີ ອ້າວ ໂອ້ ເນາະ ບໍ່ໃຫ້ຊ່ວຍອີກອີນາງນີ້. ສາວອາບນ້ຳບໍ່ນີ້ຮະ? ໂອ້ ແນ່ ໄປອາບນ້ຳບໍ່ຜູ້ສາວອະ? ໂອ້ ໄລ່ໝູ ຄັກເນາະ. ໄປອີນາງ ເຫັນໜ້າມັນຢາກໂດດຕົມເລີຍ. ໂອ້ຍ ນີ້ເນາະ ຄັກອີ່ຫຼີເນາະ ເປັນຕາແພງອີ່ຫຼີພີ່ນ້ອງເອີຍເນາະ ເປັນຕາຮັກ ຄົນດຸຄົນໝັ່ນ ຮູ້ຄວາມນະ ຮູ້ຈັກຄວາມຫຼາຍ. ຖືວ່າສາວຊົນນະບົດນີ້ເປັນສາວທີ່ວ່າບໍ່ໄດ້ປັ້ນແຕ່ງ ຮູ້ຈັກໜ້າວຽກເນາະ ມາແຕ່ໄຮ່ແຕ່ສວນ ແລ້ວກໍຍັງເຮັດວຽກເຮືອນວຽກຊານ. ອັນນີ້ມາແຕ່ຮຽນໜັງສື ແລ້ວເພິ່ນກໍຍັງມາຕັກນ້ຳໃຫ້ແມ່ນາຍເພິ່ນຢູ່ເນາະ ກໍຄືແມ່ຂອງແມ່. ບໍ່ ອີນາງ ເຮັດແຕ່ຍັງນ້ອຍພຸ້ນບໍ່ ຫາບນ້ຳອີ່ຫຍັງນີ້? ແມ່ນ ແຕ່ຍັງນ້ອຍເນາະ. ໄປ ມາ ມາ ຖືໄວ້ຢ່າງກົງກໍໄດ້ ໄດ້ ໄດ້ເນາະ. ໂອ້ ຢາກມືດໆໜ້ອຍໜຶ່ງເນາະ ເຮືອນຄົວ ເຮືອນຄົວພໍ່ເຖົ້ານີ້ເນາະ. ບໍ່ໄດ້ໄຕ້ໄຟບໍ່ພໍ່ເຖົ້າ? ໄຕ້. ໂອ້ ຄັກເອີຍ ນັ້ນແຫຼະ. ປາຊິວບໍ່ນີ້? ລູກເອີຍ ມາຈະກິນນະລູກ. ຮະ? ເອົາຊິ ເອົາ ບໍ່ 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 ເອົາລູກເອີຍ ກິນຊິນະ. ໃຫ້ເຈົ້າແມ່ເຖົ້າ ໃຫ້ເຈົ້າກິນເລີຍ. ຂອບໃຈເດີ ຂອບໃຈຫຼາຍໆ. ໃຫ້ແມ່ເຖົ້າຫັ້ນແຫຼະກິນ. ໂອ້ຍ ກ່ອນໂອ້ ຄັກເອີຍນີ້. ໂອ້ ຄວາມມີນ້ຳໃຈຂອງເພິ່ນພີ່ນ້ອງ. ບໍ່ແມ່ນແຕ່ແອະ ໂອ້ຍ ປາລູກເອີຍ ກິນນະ ລະຫັນປາ. ໂອ້ ໄດ້ໆ ໄດ້ລະ ຂອບໃຈ ຂອບໃຈ. ໂອ້ຍ ຄວາມມີນ້ຳໃຈຂອງແມ່ເຖົ້ານີ້ບໍ່ທຳມະດາພີ່ນ້ອງເອີຍ. ອີສັງເພິ່ນກໍຢາກເອົາໃຫ້ກິນ. ອໍ ສ່ຳນີ້ກໍຄວາມມີນ້ຳໃຈສຸດຍອດແລ້ວ. ໂອ້ ຂອບໃຈຫຼາຍໆ ຂອບໃຈຫຼາຍໆ. ອ້າວ ລອງໃສ່ຄີບ ໃສ່ຂີ້ຊ່ອຍເພິ່ນເບິ່ງດູນະ. ໃຫ້ຫຼານສາວເຮັດເບິ່ງ. ເຈົ້າມາແຕ່ເມື່ອຍໆນະເນາະ. ອ້າຍກໍບໍ່ຮູ້ມາລູກ ບໍ່ຮູ້ເລີຍ ຕະດັງເລີຍ. ກະລາຍຕະດັງເລີຍເນາະ. ນີ້ ແບັດກໍຊິໝົດແລ້ວບາດນີ້. ໂອ້ ເຮັດແນວໃດກິນນີ້ ສາວນົວ ນ້ອງຫຼ້າ? ຕາຍລະ ເຂົາເຮັດເອງ. ໂອ້ ເຈົ້າເຮັດເອງບໍ່? ເຈົ້າເຮັດເອງ. ຄັນສົມມຸດເຈົ້າໄດ້ຈັ່ງຊີ້ມາແລ້ວ ເຈົ້າເຮັດແນວໃດກິນ? ຂົ້ວເອົາ. ຂົ້ວບໍ່? ໂອ້ ໃສ່ອີ່ຫຍັງແດ່? ເກືອ ໝາກເຜັດ ແປ້ງນົວ. ແມ່ນ. ບໍ່ໄດ້ໃສ່ເຂົ້າເບືອໃສ່ຫຍັງບໍ່? ໃສ່. ໃສ່ບໍ່? ໂອ້ ເນາະ ແຊບເດ້ປານີ້ນະ. ບໍ່ແມ່ນປາຊະດອກ. ມີຢູ່ ປາກໍມີ ເນາະນາງເນາະ. ນີ້ອ້າຍຢາກກິນອາຫານທຳມະຊາດແບບນີ້ແຫຼະ. ໄກບໍ່? ຄັນສົມມຸດເຮົາໄປຫານີ້ໄກບໍ່? ອັນນີ້ ແມ່ນ. ໄກ. ໄກເນາະ. ພຸ້ນຢູ່ພູລະເຊີນພຸ້ນ. ໂອ້ ພູລະເຊີນພຸ້ນ. ແມ່ນ. ໄປບໍ່ແມ່ນໝົດມື້ພຸ້ນບໍ່ນີ້? ໝົດມື້. ໄປໝົດມື້ຈັ່ງໄດ້ສ່ຳນີ້. ໂອ້ ຄັນຜູ້ບໍ່ດຸບໍ່ໝັ່ນ ໝັ່ນຍ່າງໝັ່ນຫຍັງອີ່ຫຼີນີ້ບໍ່ໄດ້ເດ້ນີ້ເນາະ. ຂີ່ລົດຈັກໄປກໍຮອດບໍ່? ຮອດ. ຮອດຄືກັນ. ຈອດໄວ້ແລ້ວກໍຍ່າງລົງຊີ້ບໍ່? ແມ່ນ. ຍ່າງລົງແລ້ວຂຶ້ນພູຕໍ່ອີກ. ຂຶ້ນພູຕໍ່ອີກ. ໂອ້ ເຈົ້ານີ້ຊຽນແລ້ວເນາະເຈົ້າເນາະ. ບໍ່ເຄີຍໄປ. ບໍ່ເຄີຍບໍ່? ແມ່ນ. ໂອ້ ບໍ່ເຄີຍ. ເອົ້າ ຄືອາຫານການກິນແຕ່ລະມື້ຢູ່ເຮືອນກິນກັບອີ່ຫຍັງຊັ້ນນະ? ບາງມື້ກໍໜໍ່ໄມ້ ມື້ນີ້ກິນອົ່ນ. ມື້ນີ້ກິນອົ່ນ. ແມ່ນ. ໂອ້ ໄດ້ໂຕອົ່ນນີ້ເຮັດແນວໃດໄດ້ນະ? ຂຸດບໍ່? ແມ່ນ ພໍ່ເຮົາ. ໂອ້ ພໍ່ໄປຂຸດ. ໂອ້ ອາຫານດີແທ້ພີ່ນ້ອງເອີຍ. ເລືອດແປງເນາະ ຄືຊິແຊບເນາະ. ເລືອດແປງອົ່ນ. ມີແຕ່ເຄື່ອງປ່າຂອງດົງເນາະ. ມີແຕ່ເຄື່ອງປ່າຂອງດົງພີ່ນ້ອງ. ອຸດົມສົມບູນ. ເຂົາເອີ້ນວ່າປອດສານພິດ. ອາຫານດີໆ ພີ່ນ້ອງ. ມື້ນີ້ໄດ້ມາຕາມຕິດວິຖີຊີວິດນ້ອງນົວພີ່ນ້ອງເນາະ. ນ້ອງນົວ ສາວລາວບ້ານປ່າ ອີກຄົນໜຶ່ງພີ່ນ້ອງ ທີ່ກະຕັນຍູຮູ້ບຸນຄຸນ ເຮັດວຽກເຮັດງານຊ່ວຍພໍ່ຊ່ວຍແມ່ ແລ້ວກໍຍັງໄດ້ມາຊ່ວຍແມ່ຂອງແມ່ ກໍຄືເພິ່ນເອີ້ນວ່າແມ່ນາຍເນາະ ພໍ່ຕາແມ່ນາຍ ມາຄົວແນວຢູ່ແນວກິນຊ່ວຍເພິ່ນ. ບ້ານເຈົ້ານີ້ ອີ່ຫຼ້າ ເຂົາເອີ້ນວ່າຂຽດອີ່ຫຍັງອັນນີ້ນະ? ຕົວນີ້ຫະ? ຕົວນັ້ນກວດເຣ. ກວດເຣ. ແມ່ນ. ບ້ານເຮົາຂຽດຫຍັງວະ? ຂຽດຕະໂອດ ກວດເຣ ແມ່ນບໍ່? ອັນນີ້ກົບຫີນ ອັນນີ້ເຂົາເອີ້ນນີ້ ກົບຫີນບໍ່? ກົບຫີນ ຄືບໍ່ຄືກັນເດ້. ນີ້ກົບຫີນ ມີຮອດກົບຫີນເນາະ. ລູກອັນກົບຫີນນີ້ລະວະ ອັນໂຕດຳໆ ໂຕຮວກນີ້ບໍ່ແມ່ນເນາະ. ບໍ່ແມ່ນ. ຄົນລະຢ່າງອີກເນາະ ຄົນລະຊະນິດອີກເດ້ພີ່ນ້ອງເອີຍ. ບໍ່ຄືກັນ. ນີ້ ເອົາ ຂໍອະນຸຍາດເດີ ນີ້ເບິ່ງກ່ອນ. ນີ້ ໂອ້ຍ ອາຫານເນາະ ແຊບເນາະ. ນີ້ກໍເຄີຍກິນແຕ່ຕອນຍັງນ້ອຍ ໃຫຍ່ມາບໍ່ເຄີຍກິນລະ ບໍ່ຄ່ອຍໄດ້ກິນ. ບໍ່ແມ່ນບໍ່ເຄີຍ ມັນຫາຍາກ ຢູ່ໃນເມືອງລະບໍ່ຄ່ອຍມີລະແບບນີ້. ຊົນນະບົດເຮົານີ້ມີ ຜູ້ເບິ່ງເຫັດນີ້ກໍເຕັມຢູ່ ເຫັດຂາວນີ້ແຫຼະ ມັນອອກຕາມປ່າຕາມດົງ. ຄັນອອກຈາກເຮືອນແລ້ວມັນໄດ້ຂອງກິນໂລດນັ້ນເນາະ. ແມ່ນລະ ບໍ່ເຄີຍແບບວ່າມາມືເປົ່າເນາະ. ຄັນອອກໄປມັນຕ້ອງໄດ້ ບໍ່ໄດ້ ຕັ້ງໃຈໄປຫາ ໄດ້ ຕ້ອງໄດ້ອັນນັ້ນ ໄດ້ເຫັດໄດ້ຫອນໄດ້ ຄັນໄປນະ. ເຈົ້າກໍມີໝູ່ມີຄູ່ຢູ່ນະ? ມີ. ມີເນາະ ຫຼາຍຄົນຢູ່ບໍ່ຢູ່ບ້ານນີ້? ຫຼາຍ ອັນຜູ້ທີ່ກິນເບຍນຳຈຸອ້າຍ. ກໍແມ່ນບໍ່ນະ? ແມ່ນ. ກິນເບຍນຳເຂົາເຈົ້ານະໄດ໋ ບໍ່ແມ່ນນຳຈຸອ້າຍ. ບໍ່ໄດ້ ບໍ່ໄດ້ກິນ ອ້າຍມາລໍຖ່າຍຄລິບຊື່ໆ ແລ້ວພໍດີເຫັນເຈົ້າ. ເຂົາເຈົ້າຕ່າງຫາກ ເຂົາເຈົ້າມາວຽກ. ເຂົາເຈົ້າໄປວຽກເຂົາເຈົ້ານະ. ນັ້ນກໍແມ່ນບໍ່? ແມ່ນ. ໃຫ້ລາວຂີ້ອາຍເນາະ ພຸ້ນນະເນາະ ບໍ່ຄ່ອຍອັນນັ້ນປານໃດ ເພິ່ນຂີ້ອາຍ ບໍ່ຄ່ອຍໄດ້ຖ່າຍປານໃດ. ຢູ່ໃນບ້ານລາວລະງາມກວ່າໝູ່. ບໍ່? ແມ່ນ. ເຈົ້າວ່າລາວງາມກວ່າໝູ່ ອ້າຍວ່າເຈົ້າງາມກວ່າລາວອີກ. ເປັນຫຍັງເຈົ້າວ່າຊັ້ນ? ເຈົ້າງາມແບບມີສະເໜ່ ເຈົ້າກ້າສູ້ກ້ອງ ງາມ ແລ້ວກະຄົນລະແບບ ງາມຄົນລະແບບ ງ່າຍຊະ. ຜູ້ນີ້ງາມແບບທຳມະຊາດ ຜູ້ນີ້ບໍ່ໄດ້ເສີມແຕ່ງອີ່ຫຍັງ. ບໍ່ໄດ້ແຕ່ງ ບໍ່ໄດ້ແຕ່ງເຕີມຫຍັງ ຄັນຊິວ່າແລ້ວກະເນາະ. ເບິ່ງໜ້າເບິ່ງຕາເພິ່ນກໍບໍ່ໄດ້ທາຄຣີມທາອີ່ຫຍັງ ເວົ້າງ່າຍໆຊະ ສານເຄມີບໍ່ໄດ້ເຄີຍຖືກໜ້າເນາະ. ເຂົາເອີ້ນວ່າງາມແບບທຳມະຊາດ ກໍຄືງາມແບບປະລອຍປະລອຍ. ຄັນໄປແຕ່ງນີ້ກໍຊົ່ວເລີຍໄດ໋. ໂອ້ ບໍ່ເວົ້າແຫຼະເນາະ ແຕ່ວ່າງາມແບບນີ້ຄັກກວ່າ ງາມແບບທຳມະຊາດ ງາມແບບບໍ່ຕ້ອງປຸງແຕ່ງ. ວິຖີຊີວິດເພິ່ນ ໂອ້ຍ ຄັກເລີຍ ເນາະ ປັບໆໆ ແລ້ວເນາະ. ແປັບດຽວແລ້ວເນາະ ມື້ນີ້ເນາະ. ໂອເຄ ເອົາໂຕນັ້ນໄດ້ເຮັດແນວໃດ ຖິ້ມບໍ່? ບໍ່. ຢອກໆໆ. ແບບວ່າບໍ່ຢາກຂ້າໂຕໃຫຍ່ເນາະ ບໍ່ຢາກເຮັດໂຕໃຫຍ່ເນາະ. ລ້າງອີກບໍ່? ລ້າງໃຫ້ເພິ່ນອີກເນາະ. ໂອ້ ອ້າວ ແມ່ນມັດປັດກວາດອີນາງເອີຍ. ນີ້ຈັກໝົດໄປ ຄັກ. ໃສ່ໄປຂີ້ ໃສ່ໄຂ່ມັນອອກເນາະນາງ ແມ່ນບໍ່? ຫັ້ນເດ້ ຄັນໄປໃສ່ມັນກໍອອກເບິດເລີຍໄຂ່ມັນ. ຄັກ. ມາໃບ້ກິນເອົາ. ຄັກອັນນີ້ ນ້ອງນົວເນາະ. ແຊບເດ້ແບບນີ້ນະ. ລູກສາວກົກໄດ້ພີ່ນ້ອງເອີຍ. ກໍຣຽວຄົນນີ້ເຢຍໃຫ້ ປາຍຣຽວຣັກອັນນີ້ເຢຍໃຫ້. ໄປແລ້ວ ໄປແລ້ວບໍ່? ໄດ້ບໍ່? ເກືອບເນາະ. ຫາປາກ່ອນ. ໂອ້ ອັນນັ້ນເຂົາເຈົ້າໄປຊ່ວຍອັນນັ້ນແມ່ນບໍ່? ໂອ້ ມີເຂົ້າແລ້ວກໍມີເຫຼົ້າເນາະ. ມື້ເລີ່ມງານພີ່ນ້ອງເອີຍ. ໂອ້ ຕັກຈາແຊບໆໂລດ. ສະແດງວ່າເຂດນີ້ນີ້ມີງານມີຫຍັງເຂົາເຈົ້າໄປຊ່ວຍກັນເນາະ. ໂອ້ ໝົດບ້ານແມ່ນບໍ່? ໂດຍ. ໂອ້ ໄປໝົດບ້ານເລີຍພີ່ນ້ອງເອີຍ. ນີ້ແຫຼະ ວິຖີຊີວິດຊາວບ້ານປ່າແທ້ໆ. ເວົ້ານ້ອຍໆ ແຕ່ມີສະເໜ່ ມົນສະເໜ່ອອກຈາກໂຕເລີຍ. ໂອ້ຍ ຄັກເດ້ ຈັ່ງຊີ້ອ້າຍຕິດໃຈເລີຍເນາະ. ອາຫານບ້ານປ່າຈັ່ງຊີ້ ໂອ້ຍ ສຸດຍອດ. ຂະໜາດບໍ່ໄດ້ກິນນີ້ກໍຍັງຮູ້ສຶກວ່າມີຄວາມສຸກແຫຼະ ອີ່ມແຫຼະ ເພາະວ່າມັນເປັນອາຫານທີ່ຫາຍາກພີ່ນ້ອງເອີຍ ອາຫານແບບຈັ່ງຊີ້. ອັນເຮັດນີ້ຄືອ້າຍຊິກິນບໍ່? ໂອ້ ໄດ້ແລ້ວ ໄດ້ແລ້ວ ຂອບໃຈຫຼາຍໆ. ໄວ້ໃຫ້ແຕ່ເຈົ້າກິນ ໄວ້ໃຫ້ປ້າໃຫ້ຫຍັງເຈົ້າກິນ. ຈຸອ້າຍໄປທາງໜ້າ ຫາກິນໜ້າ ກິນຕົ້ມໝີ່ແລ້ວກໍແລ້ວຈຸອ້າຍ. ເອົາ ນ້ຳຢາກແຫ້ງແລ້ວບໍ່ນີ້ ນີ້ນະ ແຫ້ງແລ້ວບໍ່? ຍັງ. ຕົ້ມຫຍັງໃນໝາກໝີ່. ແລ້ວແລ້ວເນາະມື້ນີ້ເນາະ. ໂດຍ. ພຸ້ນ ເບິ່ງອາຫານການກິນພີ່ນ້ອງເອີຍ. ອັນນີ້ກໍຜັກໝາກອຶ ອັນນີ້ຄົບມາເລີຍ. ອັນນີ້ປະໃຫ້ເຂົາເຈົ້າເນາະມື້ນີ້ເນາະ. ອັນນີ້ເຈົ້າໄປໃສຕໍ່ບັດນີ້? ກວາດເຮືອນ. ກວາດເຮືອນນີ້ບໍ່? ໂດຍ. ໂອ້ ໄປໆໆ. ເອົ້າ ຂອບໃຈເດີອີນາງເດີ. ໂດຍ. ໃຫ້ເຈົ້າເຮັດວຽກຕາມສະບາຍ. ໂດຍ. ດຽວມື້ໜ້າອ້າຍຊິມາຢາມໃໝ່ເດີ. ໂດຍ. ອ້າຍຊິມາຖ່າຍໃໝ່. ບໍ່ອາຍຕິບັດນີ້? ບໍ່. ບໍ່ອາຍເນາະ. ໂດຍ. ຈື່ໜ້າຈຳຕາ ອ້າຍຊື່ຕຸກນີ້ ອັນນີ້ຊື່ໃຈ. ໂດຍ. ອ້າຍຊື່ຫອມ ຮູ້ແລ້ວຕິ? ຮູ້ແລ້ວ. ຮູ້ແລ້ວເນາະ. ບໍ່ບອກກໍຮູ້ພຸ້ນນະເນາະ. ແຕ່ຈຸອ້າຍຫາກໍເຫັນແມ່ນບໍ່? ຄັ້ງແລກພີ່ນ້ອງເນາະ ເພິ່ນກໍອາດຊິຕື່ນເຕັ້ນ ຫຼືວ່າມີຄວາມຢ້ານກົວໜ້ອຍໜຶ່ງເນາະ ເຂີນໆອາຍໆ. ນີ້ບັນຍາກາດຢາກມືດໆໜ້ອຍໜຶ່ງ ແຕ່ທີ່ຈິງເພິ່ນໜ້າຕາເພິ່ນງາມພີ່ນ້ອງ. ອ່ອນນັ້ນລະເນາະ. ຂອບໃຈເດີອີນາງເດີ. ໂດຍ ຂອບໃຈ. ໄປ ຍັງຮຽນໜັງສືຢູ່ບໍ່ນາງ? ຍັງເຂົ້າຮຽນຢູ່ບໍ່? ຢູ່ຫ້ອງໃດນະ? ມ.2. ຢູ່ ມ.2 ພຸ້ນແຫຼະເນາະ ໄປຮຽນພຸ້ນແຫຼະເນາະ. ໂອ້ ຜູ້ນີ້ເປັນອາຈານສອນ ເຄີຍເຫັນບໍ່? ເຄີຍເນາະ. ເຄີຍເຫັນບໍ່? ເຄີຍເຫັນເນາະ. ເຄີຍແຫຼະ ແຕ່ບໍ່ໄດ້ສອນເຂົາເຈົ້າເນາະ. ນ້ອງມະລິ ແຕ່ນາງນົວເຄີຍໄດ້ຍາມຫ້ອງເສັງ. ສາວງາມຫຼາຍເນາະ ບ້ານນີ້ເນາະ. ຍາມມັນເສັງ ເອົາເສັງ ປ.5 ລາວຊິມາຍາມຢູ່ໄດ໋ ຈັກໜ້ອຍນີ້ເດີ ມ.4. ເສັງ ມ.4 ອາຈານໄດ້ມາຍາມຫ້ອງເສັງ. ຢູ່ ມ.4 ແລ້ວບໍ່? ເຈົ້າຊິໄດ້ເຈີອີກນີ້ ແມ່ນບໍ່? ຍັງ ມ.3 ມ.2 ຍັງຮຽນອີກ 2 ປີ ໄດ້ອີກ 2 ປີເນາະ. ຄັນໄດ້ຢູ່ ໂອ້ຍ ມີທູກະຂາວແລ້ວຫັ້ນເຈົ້ານີ້. ເປັນລູກສາວກົກບໍ່? ລູກສາວຫຼ້າ ລູກສາວກາງ? ລູກສາວກາງ. ໂອ້ ເປັນລູກສາວກາງ. ເອີຍເດ້ ມີບໍ່ເອີຍ? ເອົາຜົວແລ້ວ ໄປເຮັດວຽກ. ໂອ້ ເອີຍໄປເຮັດວຽກ ຢູ່ເມືອງ. ໄປເຮັດວຽກຢູ່ເມືອງເນາະ. ໄປເຮັດວຽກຢູ່ເມືອງຫຼາຍເນາະ. ຜູ້ສາວບ້ານເຈົ້ານີ້ຈັກຄົນ? ຫຼາຍເນາະ ເປັນຮ້ອຍ ຫຼາຍເນາະ. ມີຮອດ ນັບທັງຜູ້ໄປເຮັດວຽກໃນເມືອງ ຢ້ານຮອດຫຼາຍຮ້ອຍ. ຍາມໄປສູ່ກິນດອງ ບໍ່ ໄປເຮືອນເຈົ້າຢູ່ໃສລະ? ອໍ ພັນຍ່າງມາ ພັນຍ່າງມາທາງພີ້. ແມ່ນບໍ່? ໄປຊວນເອົາໝູ່ແມ່ນບໍ່? ໄປຊວນໝູ່ມາອາບເນາະ. ອໍ ແຕ່ກ່ອນບໍ່ມີນ້ຳລິນ ໄປອາບຢູ່ໃສນາງ? ຮະ? ອາບນ້ຳເຊ ອາບນ້ຳເຊບໍ່? ຍ່າງລົງເຊພຸ້ນແຫຼະເນາະ. ເຂົ້າເມືອກຢູ່ໃນຮ້ານ ອໍ ຄືຊິນະ. ອໍ ແຕ່ດອກເລີຍ ບໍ່ກໍໄປຍິງ ຍິງລະເບີດເອີຍ ຄື ດອກເລີຍ ເຊົ້າເດ້. ໂອ້ ກິນມື້ນີ້ເລີຍບໍ່ ບ່າວຫຳ? ເອົາແບບ ຄັກເລີຍນີ້ ສຸດຍອດ. ເອືອກຮຽບຮ້ອຍ ນັ້ນລະ ມີແຮງ ມີພະຍາດ ແຮງປຶ້ງປັງ ປຶ້ງປັງ ລະວັງໂຕ. ອາບນ້ຳຢູ່ຊີ້ເນາະ ອາບນ້ຳລິນໂຕນີ້ເນາະ. ອາບນີ້ຄູ່ມື້ບໍ່? ໂດຍ. ເອົ້າ ບໍ່ໄດ້ຮຽນ ບໍ່? ມື້ອື່ນໄປໃສມື້ອື່ນ? ຢູ່ເຮືອນ. ຢູ່ເຮືອນ. ບໍ່ໄດ້ໄປຊ່ວຍວຽກບໍ່? ໄປຊ່ວຍວຽກບໍ່? ເຂົາຈຳຜີບໍ່? ບໍ່ຢູ່ເຮືອນ. ໂອ້ ໄປຈັກໜ້ອຍເນາະ ແລ້ວກໍມາ. ໄປລອຍ ເສື້ອແດງລະໃຜແຕ່ງນ້ອງມາ ໂຢ ໂຢ ອ້າຍນີ້ຕັ້ງໃຈວ່າຢາກມາຫາເສື້ອແດງ. ໂອ້ຍ ເພງ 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 ປາບໝາກສິບແລ້ວ ປາບໝາກສິບ ປາບໝາກສິບ. ຊື່ແນວເລີວ່ານີ້ນະ ລືມລະ. ດັນ. ສາວດັນ. ແມ່ນ. ອໍ ເອີຍນະຊື່ວັນເດ້ເນາະ. ປັນ. ປັນ. ແຕ່ວ່າເອີຍກົກກໍຊື່ວັນ. ມີແຕ່ສະຫຼານກັບສະຫຼານ. ດັນກໍແມ່ນບໍ່? ແມ່ນ. ລາວນີ້ແຫຼະດັນນະ. ຊື່ລາວນີ້ ຊື່ນ້ອງດັນ. ດັນ ດັນໃຫ້ອ້າຍເດີ. ແມ່ນ. ນ້ອງວັນ ນ້ອງປັນ ນ້ອງດັນເນາະ. ແມ່ນ. ຜູ້ສາວບ້ານໃໝ່ເດ້ ປ່ອຍລອຍເນາະ. ປ່ອຍລອຍ. ເມືອງຫຍັງ? ເມືອງເຊໂປນ. ເມືອງເຊໂປນ. ເວົ້າຜູ້ໄທກໍເປັນບໍ່? ເວົ້າລູກຜູ້ໄທເຊໂປນ. ກໍເປັນຢູ່. ເປັນ ເປັນຢູ່ເນາະ. ລອງເວົ້າເບິ່ງດູ. ມີກ້ານະ ມີກ້ານະ. ເອົາ ເວົ້າພາສາປະຣູໃຫ້ອ້າຍຟັງແດ່. ຂ້ອຍມັກເຈົ້າ ເວົ້າແນວໃດ? ເກືອເບີນໄມ້. ຄືກັນ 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 ຄືເບີນໄມ້ຄືກັນບໍ່? ຂ້ອຍຄິດຮອດເຈົ້າເດ້. ເກືອສະເຍີໄມ້. ຄືກັນ ເກືອສະເຍີໄມ້. ເກືອສະເຍີໄມ້. ຈື່ເອົາເດີ ຈື່ເອົາເດີ ເດີ. ເກືອສະເຍີໄມ້ເນາະ ກັບຫຍັງກໍ ຄືເບີນໄມ້ບໍ່? ຄືເບີນໄມ້. ແມ່ນບໍ່? ແມ່ນ. ຄືເບີນໄມ້ລະຂ້ອຍຮັກເຈົ້າ. ແມ່ນ. ເກືອສະເຍີໄມ້. ອັນນີ້ເນາະ. ອໍ ເອົາ ຄິດຮອດກັບຄຳວ່າຮັກປະມານນີ້ເນາະ. ອັນນີ້ສາວງາມ ສາວຊ້າສາວລືບໍ່? ສາວງາມບ້ານໃໝ່ແມ່ນບໍ່? ຮະ? ພີ່ນ້ອງ ຖືວ່າ ສຳພາດເພິ່ນຫຼາຍບໍ່ໄດ້ ເອົາໄວ້ເທື່ອໜ້າ. ໂອກາດດີເດ້ພີ່ນ້ອງ ສຳພາດອີກເນາະ ໄດ້ມາເຈີເພິ່ນໃນນີ້ເນາະ. ຖ້າກັບມາຊິແວ່ຫຼິ້ນນຳເດີ. ແວ່ລາວກໍຢູ່ເທິງເຮືອນຄືເກົ່າ ລາວບໍ່ລົງມາແມ່ນບໍ່? ບໍ່ ຄັນວ່າອັນວັນຈັນຮອດວັນສຸກຫັ້ນນະ ຂ້ອຍບໍ່ໄດ້ຢູ່ເຮືອນ. ໂອ້ ໄປຮຽນບໍ່? ແມ່ນ ວັນສຸກຂ້ອຍເມືອຢູ່. ໂອ້ ເຈົ້າລະມາ ຢາກມາຫາລາວລະມາຫາຕອນແລງວັນສຸກ ຫາຕອນແລງວັນທິດ. ໂອ້ ວັນເສົາ ວັນເສົາ ໄດ້ຢູ່ປະມານນີ້ນະ. ວັນເສົາວັນທິດລະໄປ ສຸກເສົາອາທິດເນາະ. ແມ່ນ. ວ່າງ. ມື້ອື່ນກັບມາຊິແວ່ຫາເດີ. ໂດຍ ແວ່ຫຼິ້ນນຳເດີ. ໄປວັນຈັນລະບໍ່ໄດ້ພໍ້ແລ້ວ. ອ້າວ ຂອບໃຈຫຼາຍໆເດີ.